ກ່ອນ. ຕັ້ງບາດນີ້. ວາງ ວາງ ມັນຕົວນີ້ນີ້. ນັ້ນແຫຼະ ຕັ້ງ ໄຟສັນຍານ ໄຟສັນຍານ. ລະບົບໄຟເດ້. ແມ່ນບໍ່ ເນາະ ໄອ້ຕາຫຼີເດ້. ອໍ ດັງຕິດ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 . ຈັ່ງໃດພີ່ນ້ອງເອີຍ ກຳລັງອອກໄປຮັບເອົາລົດພີ່ນ້ອງເນາະ ເພາະວ່າເອົາລົດໄປແກ່ເອົາ ເພິ່ນວ່າ ເພື່ອບໍ່ໃຫ້ມັນເປື້ອນເນາະ ແລ້ວກໍອອກໄປເບິ່ງຢູ່ຂ້າງນອກເລີຍ ຊິໄດ້ເຂົ້າມາໃນພີ່ນ້ອງເອີຍເນາະ. ທາງບ່າວບຸນສາລະວັນໄປເອົາຢູ່ກັບອັນວ່ານ້ອງງົວນ້ອງຈັນ ບ່າວໄລ ພີ່ນ້ອງເອີຍເນາະ. ທາງນີ້ກໍລໍຖ້າຂ້າງໃນພີ້ແຫຼະພີ່ນ້ອງເອີຍເນາະ. ເອົາ ພໍດີມື້ນີ້ບ່າວບຸນກະໄປເບິ່ງຕູ້ເຢັນແດ່ພີ່ນ້ອງເອີຍເນາະ ໄປເບິ່ງຕູ້ເຢັນ ໄປຖາມລາຄາ ແຕ່ວ່າມັນແພງກວ່າຢູ່ທາງບ້ານພີ່ນ້ອງເນາະ ແລ້ວກໍມັນເປັນຍີ່ຫໍ້ໂຕທີ່ວ່າລາຄາແພງແດ່ ໂຕທີ່ວ່າເຮົາເຄີຍຊື້ນີ້ບໍ່ມີພີ່ນ້ອງເນາະ. ເງິນບໍ່ພໍພີ່ນ້ອງເນາະ ຈັກຈັ່ງໃດຊິໄດ້ຊື້ບໍ່ ຫຼືວ່າຈັ່ງໃດເນາະ ດຽວເບິ່ງກ່ອນເນາະ. ເພິ່ນຫຼຸດໃຫ້ໄດ້ຢູ່ 4 ລ້ານ ໂຕທີ່ວ່າບ່າວບຸນໄປຖາມຫັ້ນເນາະ ເພາະວ່າເງິນບ່າວບຸນມີຢູ່ 3 ລ້ານ 3 ແສນເນາະ ກໍເທົ່າກັບຂາດອີກ 7 ແສນພຸ້ນພີ່ນ້ອງເນາະ ບໍ່ພໍ. ເພິ່ນກໍວ່າມາ ຖ້າມາຊ້າ ດຽວເຣດເງິນບາດຂຶ້ນ ຊິຂຶ້ນສູງອີກໄດ໋ ເພິ່ນວ່າ. ເອົ້າ ວ່າເນາະ ເອົາ ກໍເລີຍບອກວ່າ ເອົາ ດຽວມາເບິ່ງໃໝ່ເນາະ ເງິນເຮົາບໍ່ພໍ ແຕ່ວ່າຊິເອົາໂຕນ້ອຍໆຊ່ຳນີ້ ບັດພໍດີອັນນັ້ນພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ເອົາ ຈັ່ງໃດກັນ ຄອງຄອຍທັງລົດຈັກນັ້ນແຫຼະພີ່ນ້ອງເອີຍ ຄືວ່າເຂົ້າມາແລ້ວມື້ກີ້ນີ້ເນາະ. ເພິ່ນມາສົ່ງຮຽບຮ້ອຍພີ່ນ້ອງເນາະ ປ່ຽນຄັນໃໝ່ ເພາະວ່າຄັນໂຕນັ້ນມັນມີຮອຍຂີດຂ່ວດວ່າເນາະ ມັນບໍ່ອຽມອ່ອງປານໃດ. ແລ້ວທີນີ້ໄປປ່ຽນ ແລ້ວທີນີ້ວ່າຊິເຂົ້າມາ ທາງຂີ້ຕົມມັນເປື້ອນໆ ພີ່ນ້ອງເນາະ. ລົດບ່າວບຸນຍັງບໍ່ໄດ້ລ້າງຢູ່ ໂອ້ ເກັບໄວ້ເຫິງນີ້ກໍຢ້ານມັນເກົ່າຂີ້ໜິມຂຶ້ນເດ້ພີ່ນ້ອງເນາະ. ດຽວຫາເວລາລ້າງກ່ອນເນາະ. ໄປຊະ ຈັ່ງໃດກໍເບິ່ງນຳກັນ ຊິເປັນສີຫຍັງ ສີເກົ່າຫຼືສີໃໝ່ພີ່ນ້ອງເນາະ. ເຢັນຈ່ອຍໆມາອີກແລ້ວ ໂອ້ຍເນາະ ປາກຊິແຕກແລ້ວພີ່ນ້ອງເອີຍ. ພຸ້ນ ມາ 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 ໂດນນັ່ງຈັບຢູ່ເທິງສາມຄົນເລີຍ ສີ່ຄົນເລີຍບາດນີ້ເນາະ. ຍິ້ມເປີຍໆມາ ໂອ້ ໄປ ດຽວມັນກໍ ດຽວກໍເຊົາ. ຊິແລ້ວ ບາບລາວໄດ້ກ່ອຍ ຊິທໍ່ລົດບໍ່ອັນນັ້ນ ເນາະ ທໍ່ລົດບໍ່ໜັກ. ສະບາຍດີ ສະບາຍດີເນາະ. ໂດ ມາໃຜນະ? ມາໜ້ອຍ ບໍ່ ເຈົ້າເອງບໍ່? ໄອ້ ໄດ້ລົດມາ ມັນໝາພິການບັດນີ້. ໄດ້ລົດໃໝ່ ເພາະວ່າຢຽບມາ ໂອ້ຍເນາະ ຂໍອະໄພເດີ. ສະບາຍດີ ໂດຍ ສະບາຍດີ ສະບາຍດີເນາະ. ໂອ້ຍ ກະບາບແລ້ວເດ້ພີ່ນ້ອງ. ດຽວມັນກໍເຊົາ ຊິດຳ 67 ທະບຽນ ບໍ່? ເອົ້າ ເອົາຄືກັນກັບຂອງເຈົ້າແທ້. ຮະ? ອັນໂຕ 12 ນີ້ເດ້. ໂອ້ 677 67.12 ຊື້ລົດຊັ້ນນີ້ ຢຽບມາ. ເລກທາງລົດ ເລກທາງລົດນອກສອນ. ໂອ້ຍເນາະ ສອງເລກຫຍັງ 12 ເລກມ້າ ໃສ ຄັນໃໝ່ຫຼືຄັນເກົ່ານີ້? ເລກຈັກລົດນ້ອງຊອນໄດ້ 12. ເປັນນີ້ໄດ້ຄັນນີ້ ເປັນນີ້ໄດ້ ເນາະນ້ອງໆ ຖືກອົກຖືກໃຈຢູ່ບໍ່ຄັນນີ້? ໂດຍ. ຍັງເຊົາບໍ່ ຍັງບໍ່ເຊົາສັ່ນຢູ່. ຕາຍ ສັ່ນໜາວບໍ່? ດີໃຈ ດີໃຈ. ໃຊ້ແມ່ນຸ່ມເພິ່ນ ເອີ້ນແມ່ນຸ່ມເບິ່ງເບິ່ງຫັ້ນ. ເບ້ ໂດຍ ໂດຍ ສະບາຍດີ ສະບາຍດີເນາະ. ນີ້ແຫຼະເນາະ ເອົາລົດໃໝ່ມາປ່ຽນເນາະ ສີນ້ຳເງິນ ສີຕັບໝູບໍ່ນີ້? ບໍ່ແມ່ນເນາະ ຕັດດຳ ຕັດດຳຮອນດ້າເນາະ ເປັນເວັບປາພ້າວ ຮຽບຮ້ອຍ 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 ຮອນດ້າຫວຽດເນາະ ປີ 2022 22 ບໍ່ນີ້ນະ? ຕີນໃຫຍ່ແທ້ນີ້ເນາະ. ໂອ້ ຕີນໃໝ່ໆເລີຍ ສາມສີ່ຄົນນີ້ສະບາຍ ຄັກນີ້ເນາະ. ນີ້ລ້າງກໍໄດ້ນີ້ເນາະ ຍັງມີຢູ່ພີ່ນ້ອງເອີຍ ມີແຕ່ວ່າໃຫ້ນ້ອງເພິ່ນຂັດຖູເອົາເນາະ. ໂອ້ ມັນກໍຊ່ຳນີ້ແຫຼະ ລົດມືສອງເນາະ. ເບິ່ງສະພາບ ເບິ່ງສຽງຈັກມັນກໍໂອເຄຢູ່. ສຽງຈັກສຽງຫຍັງພຸ້ນແຫຼະເນາະ. ໃໝ່ຢູ່ເດ້ນີ້ນະ. ໄປແມ່ນຸ່ມເອີຍ ໃໝ່ຢູ່ ພີ່ ຍັງງຶນງົງຢູ່ພີ່ນ້ອງເອີຍ ແມ່ລາວ. ອໍ ນີ້ແມ່ນ ມາພີ່ເຕ້ ແນວລ້າງລົດນະ ນ້ຳຢາລ້າງລົດ. ໂຕບາດນີ້ ໂອ້ ງຶນງົງຢູ່ລາວກໍໄດ້ ແມ່ນບໍ່ລາວ. ເນາະ. ງົງຢູ່ ຈັກລາວຍັງງົງນຳລົດ ຈັກຍັງງົງນຳໝາລາວຢູ່ດຽວນີ້ ບາບມາແລ້ວເນາະ ເປັນໂທດແລ້ວຂ້ອຍບາດ. ໂອ້ຍ ຫາຊື້ຢາມາໃຫ້ລາວກ່ອນ. ເອົາອັນນັ້ນ ບານຈອດຮົ່ມເອົາ. ຢູ່ດອກ ມັນບໍ່ໄດ້ອັນນັ້ນພີ່ນ້ອງ ລາວນອນທີ່ນີ້ ແບກລົງບັດ. ດຽວບໍ່ເຫັນ ໄດ້ຍິນສຽງລົດ ລົດສຽງເບົາໂພດ ມັນບໍ່ໄດ້ຍິນ ແລ້ວວ່າທີນີ້ໄປໃສກໍບໍ່ໄດ້ຢືມພີ່ຢືມນ້ອງແລ້ວ ເນາະ. ເອົາລົງບໍ່ ເອົາລົງເລີຍແລ້ວບໍ່ ມາ ເອົາລົງມາສຳຜັດກັນຢູ່ໃກ້ຊິດ ໃກ້ຊິດ ມາຟັງສຽງດູ. ຄັນໃໝ່ ບໍ່ໄດ້ ເອົາມາກ້ອງນຳ ມາຄ່ອຍຈັບໃຫ້ ອັນວ່າຊ່ອຍບຸນແນ່ ອີສະແມນເນາະ ຈະແມ່ນສັ່ນຄືຄົນ ອັນວ່າໄມ້ສັ່ນ ຈັບມາ ຈັບເອົາ ຄ່ອຍດຽວຊ່ອຍເພິ່ນກ່ອນ ຄົນລະຂ້າງບໍ່? ເອົາ ຊິເວົ້າບໍ່ໄດ້ ເອົາ ເອົາ ເອົາລົງ ເອົາອັນລໍ້ຫຼັງມັນຕັ້ງ ຫຼັງຕັ້ງດິນກ່ອນ ຕັ້ງບາດນີ້ ມາ ມາ ມັນຄືມີອັນນີ້ ນັ້ນແຫຼະ ຕັ້ງລົງ ໄຟສັນຍານ ໄຟສັນຍານ ລະບົບໄຟເດ້ ແມ່ນບໍ່ ເນາະ ໄອ້ຕາຫຼີເດ້. ອໍ ດັງຕີດ ຕີດ ຕີດ ຕີດ. ໂອ້ ຄັກ ຄັກ ແທ້ນີ້ເນາະ ເນາະ. ໂອ້ ຍັງເຮີ້ຍ ນີ້ຄືຂີ້ຄ້ານແທ້ແຕ່ກໍໄດ້ ແຕ່ຂີ້ຄ້ານ. ໄຟດຽວໄດ້ນະ ໄຟດຽວໄດ້ຫຼັງຕິດໆ ຕິດໆ ນະ ມອດໄໝ? ຄືດັງແບບຂີ້ຄ້ານເນາະ. ສ່ຳນີ້ແລ້ວເນາະ ບໍ່ແມ່ນແກ່ລົດໃຫຍ່ເນາະ. ເບິດ ບັດນີ້ເບິດ. ໂອ້ ສຽງນິ້ມຂະໜາດເນາະ. ອັດທໍ່ ຄືນ້ອງສອນເຮັດນີ້ ອັດທໍ່ບໍ່? ແຕ່ວ່າຢ່າໄປໃສ່ເກຍເດ້ ພິສູດເດ້ ພິສູດເບິ່ງວ່າມັນແໜ້ນບໍ່. ເຈົ້າເອົາຫູລົງຟັງຢູ່ນີ້ເຈົ້າ. ເປັນໃດ ເປັນໃດ ເປັນໃດ? ບໍ່ຈັກ ຄືວ່າແທ້ໆຢູ່. ມັນກໍບໍ່ນິ້ມຄືອັນວ່າອັນລົດໃໝ່ແລ້ວເນາະ. ເປັນລົດມືສອງ. ອັນນີ້ກໍບໍ່ມີ ໄອ້ແວ່ນ ແວ່ນມັນຈະມາໃຫ້ມື້ອື່ນ ເອົາມາໃຫ້ມື້ອື່ນເນາະ. ລຸ້ນນີ້ເພິ່ນບໍ່ມີກະຕ່າເນາະ. ບໍ່ມີ ບໍ່ມີ. ຕ້ອງໄປເຈາະແຕ່ງໃຫ້ອີກ. ໂອ້ ເຈາະແຕ່ງໃສ່ເນາະ ມີກະຕ່າໃຫ້. ໂອ້ ເພິ່ນບໍ່ມີກະຕ່າໃຫ້ເນາະ. ໄປສູ່ແມ່ເບິ່ງ ມາລູກຄຳເບິ່ງແມ່ເອີຍ ເນາະ. ຮະ ມານ້ອງພົວ ມາຍູ້ ຍູ້ໄປໃຫ້ແມ່ພຸ້ນ. ເອົາເຮືອນເຂົາຊານໄປ ຮອດເຖິງແລ້ວບາດນີ້. ຍູ້ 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 ເຊີນເພິ່ນເຂົ້າເຮືອນບາດນີ້. ມາຄ້ຳມາຄູນໄດ້ເນາະ ຄ້ຳມາຄູນໄປ ງ່າຍມາງ່າຍແລ້ວ ໝອນຂອງໝອນຄາແລ້ວເນາະ. ໃສ່ສະດວກສະບາຍ ເຂົ້າມາກີ້ນີ້ລາວບໍ່ໄດ້ ໃສ່ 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 ໄປໃຫ້ ໄປເຂົ້າຫ້ອງນ້ຳເລີຍບໍ່? ໂອ້ຍເນາະ ລາວຢ້ານສີລົດລາວຜູ້ທະເລາະ ວ່າຍາມກາງຄືນເອົາເຂົ້າຜູ້ບໍ່ ຫ້ອງນ້ຳ ບໍ່ ເກັບໄປໃຊ້ບາດນີ້ເນາະ ຫ້ອງນ້ຳໄດ້. ເອົາເຂົ້າຫ້ອງນ້ຳ ຊື້ກະແຈ ຕ້ອງຊື້ກະແຈມາ ເຮັດຫູກະຕ່າຍເດ້. ອໍ ແມ່ນແລ້ວ ຫູກະຕ່າຍມາ ບໍ່? ເອົາຂຶ້ນເທິງເນາະ ເປັນຫຍັງຂຶ້ນເທິງເຮືອນພຸ້ນ. ເອົ້າ ໂອ້ ຂຶ້ນເທິງແລ້ວກໍເວລາຊິຂີ່ກໍ ເອົາລົງມາ ລົງມາອີກຕິ ເອົາເຊືອກແລ້ວຢ່ອນຂຶ້ນຢ່ອນລົງ. ແຕ່ລະມື້ກໍບໍ່ໄດ້ເຮັດຫຍັງດອກ ເອົາລົດຂຶ້ນເອົາລົດລົງກໍຄ່ຳແລ້ວ. ມັກຢູ່ບໍ່ແມ່ ມັກຢູ່ບໍ່? ໂອ້ຍ ມັກ. ໃນເຮືອນນີ້ບໍ່ເຄີຍມີໃຊ້ຈັກເທື່ອບໍ່? ບໍ່ມີ. ບໍ່ມີເລີຍ. ໂດຍ ຕັ້ງແຕ່ນ້ອງໆຍັງນ້ອຍກໍບໍ່ມີບໍ່? ໂດຍ. ອັນນີ້ຄັນແລກ. ໂອ້ ແຕ່ເຖົ້າພໍ່ຢູ່ກໍບໍ່ໄດ້ມີໃຊ້ບໍ່ແມ່? ເນາະ ຄັກດີເນາະ. ມື້ນັ້ນເຈົ້າຂີ່ອັນຂອງອັນນັ້ນ ເຈົ້າອັນຄັນສີແບບນີ້ບໍ່? ທີ່ເຈົ້າໄປສົ່ງແມ່ເຈົ້ານະ. ແຕ່ວ່າຕົວນັ້ນມັນສີດຳ ສີນັ້ນຊິເປັນສີຂາວ ຄັນມັນສີດຳ. ອັນນີ້ເພິ່ນເອີ້ນສີຫຍັງນີ້ນະ? ສີນ້ຳເງິນເຂັ້ມ. ເງິນເຂັ້ມບໍ່? ຂອງນ້ຳເງິນ ນ້ຳເງິນເຂັ້ມ. ຂອງນ້ອງສາວນັ້ນ ຕັດດຳເນາະ ນ້ຳເງິນ ນ້ຳເງິນອ່ອນ. ສີຊິວ. ແຕ່ສີນ້ຳເງິນຕົວນັ້ນມັນຊິເດັ່ນກວ່າເນາະ. ມັນແຈ້ງກວ່າ ແຈ້ງກວ່າ ຕົວນີ້ມັນສີເສົ້າເນາະ. ອັນນີ້ມັນນ້ຳເງິນຕັດດຳ. ໂດຍ ອັນນີ້ນີ້ຄັນທີສອງແມ່ນບໍ່ທີ່ໄປເບິ່ງ? ອໍ ງາມໆ ພີ່ນ້ອງເອີຍ ງາມລະ. ໂອ້ ກໍຊ່ຳນີ້ແຫຼະເນາະ ລົດເນາະ. ລົດມືສອງ. ໃຫ້ຕູ້ແມ່ລອງຂີ່ເບິ່ງບໍ່? ແມ່ບໍ່ເປັນ. ຂັບບໍ່ເປັນບໍ່? ອໍ ຄັນຊ້ອນນີ້ພໍໄດ້ຢູ່ເນາະແມ່ເນາະ. ໂດຍ ໃຫ້ລູກສາວຂີ່ ແລ້ວກໍອັນແມ່ເປັນຄົນຊ້ອນທາງຫຼັງເນາະ. ນ້ອງບົວກັບນ້ອງຈັນນີ້ເປັນ ແຕ່ເກົ່າ ເປັນເບິດບໍ່? ເປັນເບິດ. ໂອ້ ດີແລ້ວຊະເນາະ. ໃຫ້ຊັ້ນລອງ ນ້ອງບົວເປັນຄົນຂັບ ນ້ອງຈັນເປັນຄົນຊ້ອນ ແລ້ວກໍແມ່ເປັນຄົນຊ້ອນ ຢູ່ສາມຄົນ. ສາມຄົນເນາະ. ລອງເບິ່ງຢູ່. ໄດ້ບໍ່ ໄດ້ບໍ່? ໄດ້ບໍ່? ໂອ້ ມັນກໍໄດ້ແລ້ວເນາະ. ໄດ້ເນາະ ຊື້ມາໃຫ້ຂີ່ສາມຄົນໄດ້ນີ້. ບາງເທື່ອໄປສີ່ເດ້ ກໍຕ້ອງມາເອົາສອງຮອບບໍ່? ມາ ມາ ເອົາໃໝ່ ວ່າລົດເພິ່ນລ້າງ ບໍ່ໄດ້ໃສ່ນ້ຳອືດນ້ຳຢາ ມັນກໍເລີຍບໍ່ໄດ້ເຫງົາ. ເຈົ້າ ເຈົ້າເລີຍຈະໄດ້ມາຮອດ ແລ້ວຈະໄດ້ ເຈົ້າ ແມ່ຂຶ້ນ ແມ່ຂຶ້ນ ໄປ ມາ ແມ່ຂຶ້ນກ່ອນ ແມ່ຂຶ້ນກ່ອນ ຢ້ານແມ່ຕົກ. ນ້ອງຈັນ ປາກລັດຢູ່ຕະກີ້ບໍ່ໄດ້ ເຂົາປາກຢູ່ຕະກີ້. ພາອີ່ແມ່ໄປລຸຍໂຕເດີ. ໂອ້ ນັ່ງສາມຄົນໄດ້ສະບາຍ ຕີນບໍ່ມີນັ້ນເລີຍເນາະ. ເອີບ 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 ໂອ້ ໂອ້ ໄປສວນ ສະບາຍ ສະບາຍເນາະ. ສຽງນິ້ມຄັກມາຍັງ ເອີ ຕຸ້ຍ ຕຸ້ຍ ພີ່ນ້ອງເອີຍ. ເຮີ ໃສ ໃສ ເອົາ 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 ບໍ່ ຢ່າເດ້ ຢ່າເດ້ ເຮີບ ແມ່ນບໍ່? ໂອ້ ສາຍຊິງເດ້ນີ້ນະ ສາຍຊິງນີ້ ອໍ ເນາະ ຂ້ອຍຢ້ານອອກທາງດຳ ຢ້ານໄປແຊງເລີຍ. ມັນນິ້ມເນາະ ສຽງເນາະ. ໂອເຄເລີຍສຽງເນາະ ຄັກຢູ່. ແລ່ນຮຽບຮ້ອຍ ບໍ່ ເຈົ້າແລ່ນໄດ້ບໍ່ຢູ່ທາງຢາງນະ? ຮ້ອຍບໍ່? ປີໃດນະ? ນ້ອງໂອກເນາະ. ແລ່ນຮ້ອຍຊ້ຳ ປີໃດນີ້ນະ? ປີ 2000 ເທົ່າໃດ? ເປີດ ປີ 2022 ໄດ້ 100 ບໍ່ແມ່ນ 110 ບໍ່ຈັກເຂົາວ່າ. ລາຄາເທົ່າໃດ? 15 ລ້ານ 15 ລ້ານກີບ ພໍດີ ບໍ່ມີປາຍບໍ່? 15 ລ້ານ ອໍ ຖ້ວນເລີຍ 5 ແສນ ແລ້ວຫຼຸດໃຫ້ 15 ລ້ານ. ຖືວ່າໂອເຄຢູ່ ເນາະ. ຄັນວ່າປີໃໝ່ມັນກໍແພງຂຶ້ນເນາະ. ແມ່ນ ອີງຕາມປີ ໂດຍ ຕາມປີມັນຍັງບໍ່ແມ່ນວ່າ ໂອ້ ຄືຊື້ປີຕ່ຳແຕ່ ບໍ່ແມ່ນເດ້ພີ່ນ້ອງເອີຍ. ລາຄາ 15 ລ້ານມັນກໍໄດ້ປີ 2022 ໂດຍ 24 25 ນີ້ກໍແພງ ປີໃໝ່ກໍຊິ ສະຕິກເກີກໍຊິໃໝ່ອີກເດ້. ທຳໃຫ້ເອົາບາດນີ້ເນາະ. ເຫັນບໍ່ ນ້ອງສອນເພິ່ນເຮັດມື້ວານນີ້ເອົາ ເນາະ. ນີ້ເດີ ລາງວັນທີໜຶ່ງເດີພີ່ນ້ອງເດີເນາະ. ຫອມແກ້ມເພິ່ນນະ. ໂອ້ຍ ນ້ອງຈັນຫອມກົ້ນມັນບັດ. ເອີ ດູເອົາ ດູເອົາ ບອກແລ້ວເນາະ ຂອງດີ. ນ້ອງສາວເດ້ນີ້ເນາະ. ເອົາໄວ້ເປັນລົດຄອບຄົວເດີເນາະ ບໍ່ແມ່ນຂອງຜູ້ໃດຜູ້ໜຶ່ງເນາະ. ເພິ່ນຊື້ໃຫ້ ຊື້ໃຫ້ໃນຄອບຄົວເນາະ ບໍ່ແມ່ນວ່າ ໂອ້ຍ ຂອງນ້ອງຈັນ ຂອງນ້ອງຫົວ ບໍ່ແມ່ນເດີ. ລົດມູນ ກັນ ລົດມູນເນາະ ລົດໃຊ້ໃນຄອບຄົວເນາະ ໄປ ລົດມູນລົດມັນ ງ່າຍຂຶ້ນ ວ່າງ່າຍຊະ. ສະດວກສະບາຍແລ້ວບາດນີ້ພີ່ນ້ອງ ເນາະ ແມ່ເນາະ. ຢາກໄປເຊໂປນກໍຂີ່ລົດເຈົ້າຂອງໄປເລີຍ. ໂດຍ ໃສ່ຖັງນ້ຳມັນໃຫຍ່ຢູ່ບໍ່? ຈັກຮອນດ້າເນາະ. ໂອ້ ໃຫຍ່ເນາະ ຖັງນ້ຳມັນເນາະ. ນ້ຳມັນເບິດບໍ່? ມັນເບິດບໍ່? ເບິດແລ້ວ ບໍ່ມີ ບໍ່ໃຫ້ອັນ ເອີ ໜ້ອຍດຽວ ເຕັມຖັງ. ໂອ້ ນ້ຳມັນຢູ່ນີ້ບໍ່ໄດ້ເປັນສີແດງຄືຢູ່ບ້ານເຮົາເນາະ. ບໍ່ ສີເຫຼືອງ ນ້ຳມັນ ສ່ວນຫຼາຍນ້ຳມັນ ຄືນ້ຳມັນແບບວ່າ ນ້ຳມັນຫວຽດ ເພິ່ນບໍ່ອັນນັ້ນເດ້ ເພິ່ນບໍ່ປະສົມສີມາເດ້ ເນາະ. ແຕ່ວ່າເພິ່ນຊິໃສ່ແບບນີ້ເລີຍ. ຢູ່ຝັ່ງໄທບັດຫຼາຍສີເດ້. ແມ່ນ ຫຼາຍສີ ສີຂຽວພ້ອມຕິ ສີຂຽວ ສີເຫຼືອງ ສີຫຍັງກໍມີ ເຂົາເຈົ້າ ອັນເຂົາເອີ້ນນ້ຳມັນ ເຂົາເຈົ້າມາ ແຕ່ທຳໃຫ້ເບິ່ງເນາະ. ເອົາ ມາຮອດມາເຖິງຮຽບຮ້ອຍ ພີ່ນ້ອງເອີຍ. ນ້ຳມັນເຄື່ອງມັນຫັ້ນແຫຼະເນາະ ລົດນະ. ຖ້າເປັນໄປໄດ້ກໍ ປ່ຽນເລີຍເນາະ. ປ່ຽນເລີຍ. ແມ່ນ ຖ້ານ້ຳມັນເຄື່ອງມັນຂາດ ມັນຢາກເພໄວລົດ ລູກສູບມັນຫັ້ນແຫຼະ. ໂອ້ໂຫ ເຂົາຊິຂີ່ເບິດຫຼາຍປານໃດເນາະ. ປ່ຽນເອົາໂລດ ປ່ຽນໃໝ່ໂລດ ນ້ຳມັນເຄື່ອງມາຢູ່ກັບເຮົານະ. ຂີ່ປະມານ 2-3 ເດືອນ ອີກຢ່າງເຮົາຂີ່ໄກ ຂີ່ໄກ. ແມ່ນ ຮູ້ສຶກເອົາແລ້ວ ມັນດົນກໍປ່ຽນເອົາ ຄັນບໍ່ປ່ຽນມັນຊິເພໄວ. ການບຳລຸງຮັກສາ ປ່ຽນເລືອດມັນ ມັນກໍບໍ່ຍາກປານໃດດອກ ແຕ່ອັນນັ້ນຊື່ໆ ແຫຼະ ເຢັນເຂົ້າ ເຢັນເຂົ້າບາດນີ້. ແມ່ກໍໄປຢືນໄກແທ້ ມາຢືນໃກ້ແດ່ ເນາະ ເນາະ. ໂອ້ຍ ເອີ ໃກ້ໆລົດນີ້ຊິຖ່າຍຮູບນຳນີ້. ມາໄວ້ ມາໄວ້ ມາເຈາະໆ ມາເຈາະໆ ເນາະ. ມັນແມ່ນຄວາມຝັນ ບໍ່ແມ່ນດິນເດ້ນີ້ພີ່ນ້ອງເອີຍ. ຢ່າມາເຈາະ ໆ ຊຸມເຈົ້າອີ່ດີເດ້ນີ້ເນາະ. ຢ່າມາເຈາະໆເດີ. ອັນ ເອົາມາໃສ່ ເອົ້າ ຮຽບຮ້ອຍເນາະ. ຄັກແລ້ວ ຄັກແລ້ວບາດນີ້ ງາມແລ້ວ. ຢູ່ກັບລູກກັບຜົວແຕ່ກີ້ກໍມີລົດຢູ່ບໍ່ແມ່ເຈົ້າ? ບໍ່ມີບໍ່? ກຽນໄດ້ມີບໍ່? ກຽນ ບໍ່ຮູ້ຈັກ ບໍ່ຮູ້ຈັກກຽນເລີຍ. ໂອ້ ກຽນ ກຽນ ເອົ້າ ບໍ່ຮູ້ຈັກກຽນອີກແລ້ວນີ້ກໍໄດ້. ກຽນເນາະ ບ້ານເຮົາເອີ້ນກຽນ ກຽນທີ່ວ່າເພິ່ນເອົາໃສ່ງົວຫັ້ນນະແມ່ ງົວແກ່ນະ. ທີ່ເອົາງົວໃສ່ສອງໂຕແລ້ວກໍອັນນີ້ໄປນຳແມ່ ອັນ ບໍ່ມີບໍ່? ກຽນໄມ້ນະແມ່. ຢູ່ແຖວບ້ານລາວບໍ່ມີ ບໍ່ມີເນາະ. ເພາະວ່າມັນບໍ່ແມ່ນ ມັນບໍ່ມີນາຄືເຮົາເດ້. ແມ່ນໆ ຢູ່ບ້ານເຮົາເພາະວ່າໃຊ້ແກ່ເຂົ້າເນາະ. ໂດຍ ແຕ່ວ່າອັນງົວສອງໂຕເນາະ ງົວກຽນວ່າຊັ້ນ. ໂດຍ ເຮັດຢູ່ໃດ ຄຸມື້ນີ້ຫ້ອຍສີ່ລໍ້ແລ້ວຄຸມື້ ແບບວິທີທາງແມ່ ມີມາຮັບມາຫຍັງບໍ່? ຮັບລົດຮັບຫຍັງມີບໍ່? ມີ. ມີ ເຮັດຈັ່ງໃດສະບາດນີ້ ເອົານ້ຳອົບນ້ຳຫອມເນາະ ມາຫົດແລ້ວເນາະ. ເອີ ໃຊ້ແມ່ບໍ່ໄດ້ແຕ່ງບໍ່? ແຂນລົດນັ້ນແຫຼະ. ແຂນລົດ ຮັບສະມາຊິກໃໝ່ແລ້ວນີ້. ຕຽມໄດ້ຊະເນາະ ແກງໜໍ່ໄມ້ແລ້ວມາຍໍເນາະ. ມື້ອື່ນກໍໄດ້ເນາະ. ເປັນມື້ອື່ນກໍໄດ້ ເພິ່ນມາເມື່ອຍໆ ເພິ່ນພັກຜ່ອນກ່ອນ. ທໍ່ຍັງຮ້ອນຢູ່ບໍ່? ແມ່ນ ຍັງຮ້ອນຢູ່. ແມ່ນ ປູກວັນເສົາວັນ ໂອ້ຍ ສີ່ຢູ່. ຮະ? ທຸກວັນເສົາ ດີເບິດ. ຂຶ້ນຢູ່ກັບຄົນຂັບຂີ່. ດີເບິດເລີຍ. ເຫັນບໍ່ ຄົນຂັບຂີ່ບໍ່ດີ ຢຽບໝາເມື່ອກີ້ນີ້ນະ. ເອົ້າ ແຕ່ລາວຍ່າງໄດ້ຢູ່ ຍ່າງໄດ້ຢູ່ ຍ່າງໄດ້ແລ້ວ. ແຕ່ວ່າຫັ້ນ ຂານະອາດຊິຫັກຢູ່ ແຕ່ວ່າເຮົາກະເບິ່ງເອົາຫັ້ນແຫຼະ. ຫົ່ມນັ້ນເສຍ ຫົ່ມເອົາ. ລະບາດ ມີບໍ່ລະບາດ? ເອົ້າ ຊິໂກນໄປຫາຊື້ຢາໃຫ້ລາວກ່ອນ. ເອົ້າ ເນາະ ຊື້ສີດດາດເລີຍເນາະ ມາລ້າງລົດແລ້ວເນາະ. ຮູ້ສຶກວ່າຫິວເດ້ບາດນີ້ເນາະ. ໂອ້ ອາກາດເຢັນໆ ນີ້ຄັກເດ້. ມີຫຍັງມື້ນີ້ອາຫານເຈົ້າ? ແກງໜໍ່ໄມ້ ແກງໜໍ່ໄມ້ ແກງໜໍ່ໄມ້. ແກງໜໍ່ໄມ້ ແກງອາບັງເນາະ ແຊບ ໆ. ແມ່ແກງແມ່ນໜໍ່ໄມ້ ເຫັນວ່າຊິໄປຊື້ຊີ້ນດາດ. ໂດຍ. ຊັ້ນກະ ໝູ່ຄູ່ໄດ້ຢູ່ຄົບແລ້ວກະ ເພາະວ່າພໍ່ເພິ່ນກະຢາກລ້ຽງທີມງານນຳແດ່ນະ. ໂດຍ ໂດຍ ກໍເລີຍ ກິນ. ແມ່ໜຸ່ມເຄີຍກິນຊີ້ນດາດຢູ່ບໍ່ແມ່ໜຸ່ມ? ບໍ່ເຄີຍ. ໄລ່ລົດໃໝ່ພ້ອມ ຊິໄດ້ກິນຊີ້ນດາດນຳມື້ນີ້. ເອົາ ໂດຍ ເອົາໆໆ ເນາະ ດີໃຈນຳ. ບໍ່ໄດ້ຮູ້ແລ້ວເນາະ. ມື້ໜ້າຂ້ອຍໄປກໍບໍ່ໄດ້ຝາກບອກທີ່ພໍ່ບອກຊະເນາະ. ໄປມື້ໜ້າຊິບອກເພິ່ນດີໃຈນຳເນາະ. ຊິວ່າພໍ່ລາວຫຍັງ ຂະໜາດຂ້ອຍເຈົ້າຍັງບໍ່ບອກ. ເນາະ ເນາະ ມັນຊິເສຍລັບ ໂພດ ເຫັນວ່າກໍໄດ້. ມາຮູ້ຕອນທີ່ຈອດເອົາລົດມາແລ້ວເນາະ. ຂ້ອຍຮູ້ຢູ່ ເມື່ອວານລາວກໍຊິບອກຂ້ອຍຢູ່ໜ້ອຍໜຶ່ງ. ມັນນ້ອງມັນຊິຮູ້ນະ ຢ້ານມັນເນາະ. ນີ້ກໍຕື່ນເຕັ້ນເນາະ ຈົນສັ່ນເນາະ. ຈັກລາວສັ່ນໜາວ ຈັກລາວສັ່ນຕື່ນເຕັ້ນ. ຈະບວກກັນບໍ່ນະ? ສັ່ນໜາວແຫຼະຫຼາຍ. ແລງນອນຫຼັບຝັນ ສັ່ນໜາວນະ ນ້ອງຈັນ. ແຕ່ເຮົາກໍຍັງສັ່ນໜາວ ລ້າງມາ. ບໍ່ເຢັນ ໜາວ ໜາວ. ຄູນເດີ ແລງໃຫ້ເດີ ຈັກບາດ ສາມໂຕຕົງ. ເຮີ້ຍ ແມ່ນໄດ໋ ນີ້ 677 ນີ້ ລາວເຮົາໄດ໋ນີ້ເນາະ. ເຮີ້ຍ ລອງເບິ່ງເລີຍນີ້ 677 ພີ່ນ້ອງເອີຍເນາະ. ໂອ້ 77 ມັນອອກແລ້ວງວດນະ. ຢຽບມາເມື່ອກີ້ນີ້ ຕ້ອງໂຕນີ້ ຕ້ອງໂຕນີ້ ບໍ່ໂຕນີ້ກໍໂຕນີ້ ເພາະວ່າ 29 ກັບ 12. ເອົ້າ 677. ໂອ້ ຈັດໄປເລີຍພີ່ນ້ອງເອີຍເນາະ ໃຜທີ່ວ່າຂໍຫວຍເນາະ. ບັດທີນີ້ແຫຼະ ອັນເຮືອນເຮົາມັນບໍ່ມີຄອກມີຫຍັງລະ ຊິເຮັດຈັ່ງໃດສະນາງ ເວລາເກັບຄື ເສຍຂອງນຳ ແຕ່ຍັງບໍ່ທັນໄດ້ຊື້ເດີ. ດຽວໂອນອອກໄປຊື້ໃຫ້ເລີຍກໍໄດ້ເນາະ ເອົາໄປຊື້ ເອົາຫູກະຕ່າຍ ເອົາຫູກະຕ່າຍກໍໃຫ້ພໍ່ນ້ອງນີ້ເດ້. ມີນັ້ນໝູນ ໄຂຄວງ ໄຂຄວງ ໄຂຄວງແສກໝູນເຂົ້າໄປ. ຢ້ານນ້ອງກໍນອນບໍ່ຫຼັບເດ້ມື້ແລງເນາະ. ບໍ່ ເອີ ນອນເຝົ້າ ຄິດນຳລົດພຸ້ນແຫຼະ. ນອນບໍ່ຫຼັບບໍ່ແມ່ນຫຍັງໃດ ໜາວ. ຢ້ານລົດເຄຍໃນປານນັ້ນເນາະ. ນີ້ຂີ່ຂຶ້ນຄັນໄດດິງກໍໄດ້ຢູ່ຕິ. ຂີ່ຂຶ້ນຄັນໄດດິງ. ມັນມີເຮຍມີເສຍ ມີເສຍຢູ່ບໍ່? ເສຍຄືກັນເນາະ. ເສຍດຽວ ລົດບໍ່ມີ ອັນນີ້ ສອງຄັນ ສອງຄັນເສຍເລີຍ. ລັກກັນງ່າຍ. ໂອ້ຍ ມັນ ເພາະວ່າ ບໍ່ໄຫວຊະແບບນີ້ນະ. ລົດຄືລົດ ຕ້ອງດູແລ. ມັນບໍ່ງ່າຍ ເອົາໄປຂາຍງ່າຍ ໂອ້ ຊິຊັ້ນພີ່ນ້ອງເອີຍ ມັນເອົາໄປຂາຍງ່າຍ. ລັອກກັນນີ້ນະ. ລັອກຕົວນັ້ນນຳ. ໄດ້ຊື້ມາໃຫ້ກັນແລ້ວກັນ. ຄັນວ່າຄືແບບ ລັອກໂສ້ເອົາ ຫຍັງຊິແບບຂາຍ ໂສ້ພ້ອມແລະໂສ້ສີໃຫຍ່ໆນີ້. ທາງນີ້ເພິ່ນໃຊ້ລົດຫວຽດຢ່າງດຽວເນາະ. ປ້າຍນີ້ຄືແບບມາແບບນີ້ເລີຍເນາະ. ອັນນີ້ເພິ່ນອ່ານນີ້ເດ້ເຮີ້ຍ. ນີ້ ເປັນເມືອງເດ້ ເມືອງຂອງອັນຫວຽດນະ. ເອີ ງາມໝາກກະທຸນນີ້ນະ. ແຂວງນະ ວ່າງ່າຍຄືແຂວງຄືເຮົານີ້ແຫຼະ. ເຫັນນຳຮູ້ແລ້ວບໍ່ ໃຜ ຕົວ Y ສະຫວັນ Y3 ຮູ້ບໍ່? ແຕ່ລະແຂວງ ທາງພໍ່ບຸນທົງເພິ່ນເດີ ເພິ່ນຊ່ອຍເຮັດເຮືອນເຮັດຊານເຈົ້ານີ້ແຫຼະ. ກໍເລີຍວ່າຊຸມເຈົ້າບໍ່ມີຜູ້ຊາຍເນາະ ທີ່ຊ່ອຍຫາເງິນຫາຄຳ ກໍເລີຍຢາກຊື້ພາຫະນະຄັນນີ້ລະໃຫ້ເດີ. ດີໃຈນຳຫຼາຍເນາະ. ເວົ້າຊະວ່າຄວາມຝັນຢາກໄດ້ຮ້ານຄ້າຂາຍ ແລ້ວກໍກ່ອນຊິໄດ້ຮ້ານຄ້າຂາຍຕ້ອງໄດ້ລົດກ່ອນ ເລື້ອຍວ່າ ຍັງບໍ່ຮູ້ເດ້ວ່າເຊົ້ານີ້ ຍັງບໍ່ນີ້ຢູ່ ສະກິດຢູ່ເຊົ້ານີ້ ບໍ່ຮູ້ ບໍ່ຄິດບໍ່ຝັນເລີຍ. ຂ້ອຍບອກຢູ່ ໄກ່ຂຶ້ນເຮືອນມື້ເຊົ້ານີ້ ຊິມີໂຊກໃຫຍ່ເຂົ້າມາ ເຈົ້າຍັງໄປໄລ່ມັນລົງເນາະ. ບໍ່ແລ້ວ ມັນຂີ່ຂຶ້ນແລ້ວ. ຂີ່ໄປເຊັນເອົາເນາະ ເຈົ້າເນາະ. ໄກ່ນຳໂຊກເດ້ ຕົວນັ້ນ ໄກ່ຕົວແມ່ນະ ຈື່ໄວ້ເດີ. ຕົວໃດ ມື້ເຊົ້ານີ້ເຫັນຢູ່. ເຮັດໜ້າປາໃຫ້ມັນຂຶ້ນ ຢ່າໄລ່ມັນລົງເດີ. ຂີ່ກໍບໍ່ຕ້ອງລາກ ແມ່ນ ຂີ່ໃສ່ເຮືອນກໍບໍ່ຕ້ອງລາກ. ເອົາໄກ່ນຳໂຊກ ເນາະ. ແສນດີໃຈພີ່ນ້ອງ ມື້ອື່ນເນາະ ຊິຮັບ ຫຼືວ່າມື້ໃດ ຮັບກ່ອນ ແບບວ່າດີໆເນາະ. ອ້າວ ກໍຊິຄ້າຍໆຄືກັນບອກກັບນ້ອງ ມີສະຫຼອງ ນ້ອງຫົວ ອັນຄືກັນບອກກັບບ້ານນ້ອງສອນ ຊິຄືແບບນັ້ນຢູ່ບໍ່? ຈ້ຳຜີຄືກັນຕິ? ຈ້ຳມັນນັ້ນນະ ໄກ່ຕົວໜຶ່ງ. ຈ້ຳຄືກັນເນາະ. ເປັນຄູ່ເນາະ ແລ້ວ ລູກສາວກັບລູກສາວຄູ່ ມານີ້ບໍ່ທັນໄດ້ລູກຊ້ຳ. ເອົານະ ໄກ່ຢູ່ ໄກ່ເຂົາ ເອົາໄກ່ທາງອື່ນບໍ່? ເອີ ໄປຊື້ເອົາຕົວອື່ນເນາະ. ບໍ່ ຄັນວ່ານັ້ນກໍຊື້ເຊໂປນກໍໄດ້ ໄກ່ຫັ້ນນະ. ໄກ່ທີ່ເຂົາເຈົ້າອັນນັ້ນເດ້ ໄກ່ດຸງກັບ ໄກ່ພໍ່ເຖົ້າຫັ້ນແຫຼະ. ແມ່ສອງຄົນ. ເອົາເນາະ. ແຕ່ເຂົ້າມາຕອນແລກໆ ຊຸມລູກເຂົ້າມານີ້ ແມ່ນຸ່ມຄິດວ່າຊິມີແນວດີໆເຂົ້າມາຊີ້ຢູ່ບໍ່ ຕອນແລກໆ ຄວາມຄິດແມ່ນະ? ຢ້ານຢູ່ບໍ່ແມ່ນຸ່ມຕອນແລກ ຊຸມລູກມາມັນຢ້ານຢູ່ບໍ່? ຊຸມມາຫຍັງເດ້ເນາະ ມາແລ້ວກໍເອົາລູກສາວລາວຂຶ້ນລົດມາພີ້ເລີຍ. ຄິດ ໂອ້ຍ ວ່າລູກສາວຂ້ອຍໄດ້ຜົວແລ້ວບໍ່ຈັກເນາະ ຂາຍອອກແລ້ວວ່າຊັ້ນ. ເປີດພີ່ນ້ອງເອີຍເນາະ ນີ້ບໍ່ແມ່ນຊ້ຳເນາະ ເປັນຜົວໄດ້ຜົວອີກພີ່ນ້ອງເນາະ ໄດ້ລົດໄດ້ເຮືອນເນາະ. ບໍ່ໜາວປານໃດແລ້ວເນາະ ຄິດກໍໄດ້ເນາະ ເຮືອນຊານກໍໄດ້. ຕັ້ງໃຈສ້າງຄວາມຝັນໃຫ້ຄອບຄົວກ່ອນເນາະ ຢາກຕັ້ງຮ້ານໃຫ້ແມ່. ສົມມຸດວ່າໄດ້ຜົວປຸບນີ້ຕ້ອງໄປຢູ່ເຮືອນຜົວໄດ໋ ແມ່ລາວ ແມ່ລາວກໍຕ້ອງລຳບາກອີກບັດນີ້. ເພາະວ່າຫຍັງ ລູກ ເອົາລູກເຂີຍມາຢູ່ເຮືອນບໍ່ໄດ້ບໍ່ແມ່? ບໍ່ໄດ້ກໍຢ່າ. ບໍ່ ຄັນສົມມຸດວ່າເອົາລູກເຂີຍມາຢູ່ເຮືອນນີ້ໄດ້ບໍ່ແມ່ ຮີດຊຸມເຈົ້າ? ເອົາໄປເຕະ ເຕະອັນນັ້ນນະ ໄດ້ ວ່າໄດ້ລູກເຂີຍຢູ່ ຖ້າແບບທາງຝ່າຍຊາຍເພິ່ນຍິນດີມາຢູ່. ອໍ ສ່ວນຫຼາຍນະ ສ່ວນຫຼາຍຢູ່ທາງນີ້ນະ ເຂົາບໍ່ຢາກເປັນເຂີຍສູ່ ເຂົາແບບວ່າ ເຂົາຮູ້ຢູ່ແລ້ວເນາະ ເຂົາມາຢູ່ພີ້ເປັນແບບໃດເນາະ ເຂົາກໍເລີຍບໍ່ຢາກມາຢູ່ເນາະ. ຂີ້ຄ້ານ ບໍ່ໄດ້ນອນເວັນ. ໂອ້ຍ ມັນບໍ່ຄື ສະດວກສະບາຍ. ບັດເມື່ອຢູ່ເຮືອນເຈົ້າຂອງຢາກເຮັດກໍເຮັດ ບໍ່ຢາກເຮັດແລ້ວກໍຢ່າ. ແມ່ນ. ບັດຊຸມເຈົ້າຊິເປັນໜັກບັດນີ້ເນາະ. ທາງພໍ່ແມ່ຜູ້ຊາຍເຂົາເຈົ້າກໍບໍ່ຢາກໃຫ້ລູກຊາຍເຂົາເຈົ້າມາພ້ອມເນາະແມ່ເນາະ. ສ່ວນຫຼາຍນີ້ເຂົາເຈົ້າແຕ່ງລູກໃພ້ເມືອເຮືອນ. ແມ່ນ ແຕ່ງລູກໃພ້ເມືອເຮືອນ ແລ້ວກໍໃຫ້ລູກໃພ້ເມືອເຮັດວຽກໃຫ້ກິນ. ມັນມີສ່ວນຫຼາຍນະພີ່ນ້ອງເອີຍ ເວົ້ານີ້ນະ ແພງແມ່ຫັ້ນແຫຼະ ໄປເຮັດວຽກໃຫ້ແມ່ ຢູ່ເຮືອນຜົວໄປເຮັດ. ໂດຍ ມື້ນັບເທົ່າເນາະ. ໂດຍ ອົດເອົາຈັກໜ້ອຍ ຕູ້ພໍ່ເພິ່ນກໍອອກມາແລ້ວເນາະ. 2 ປີບໍ່? 2 ປີປາຍ. 2 ປີ 2 ປີປາຍເນາະ. 19 ປີ 21 ປີເນາະ. 2 ປີ ປີເຖົ້າ. ໂອ້ຍ ຍັງບໍ່ເຖົ້າຕິ. ໃກ້ໆກັບແມ່ນົມນີ້ ນຶກວ່າແມ່ນົມເປັນເອື້ອຍໄດ໋. ໂອ້ຍເນາະ. ພໍໄດ້ເວົ້າຫຍອກແຕ່ຜູ້ດຽວນີ້ແຫຼະພີ່ນ້ອງເອີຍ. ເວົ້າຫຍອກຜູ້ອື່ນເຂົາເຈົ້າກໍຄຽດ. ຫຍອກລາວ ລາວກໍບໍ່ໃຫ້ເດ້ນ້ອງຫົວເນາະ. ໂດຍ ເບິດມື້ເບິດຄືນແລ້ວ. ມື້ແລງນີ້ແຮງບໍ່ຮຸບແລ້ວ ຍິ້ມນີ້. ດີໄດ້ແບບນີ້ກໍທາງຜູ້ໃຫຍ່ເພິ່ນແນມເຫັນເນາະ FC ເພິ່ນກໍເຊຍເນາະ ກໍຄືຍ້ອງຍໍ ຄືນ້ຳຈິດນ້ຳໃຈຂອງເຈົ້າຫັ້ນແຫຼະເນາະ ກວ້າງຂວາງເນາະ. ຄືບັດໄປນະ ໄດ້ນ້ຳມາຄືກັນນະແມ່ເດີ. ເພາະວ່າເພິ່ນເອົາຝາກວ່າຢາກໃຫ້ແບ່ງປັນເນາະ ຄື FC ພີ່ນ້ອງເບິດມື້ກໍໃຊ້ນຳກັນ ກໍແບ່ງຫັ້ນແຫຼະ ແບ່ງເນາະ. ມາຢິບມາຢືມກະນີ້ເນາະ ໃຊ້ນຳກັນ. ໂດຍ ເນາະ ບັດເພິ່ນບັດໂຕຊະ ເວົ້າງ່າຍໆ ເຮົາກໍອາໄສເພິ່ນ ເພິ່ນກໍອາໄສເຮົາ ມັນຢູ່ນຳກັນແລ້ວມັນຈັ່ງ ຄອບຄົວເພິ່ນເນາະ. ເຮົາຕາເບິ່ງກະໂອເຄຢູ່ພີ່ນ້ອງເນາະ ມາຍາມໃດກໍບໍ່ກິນເຂົ້າ ກໍມີແຕ່ວ່າຄະລຳ ດີນຄຳກັນກິນ. ຄະລຳບໍ່ມື້ນີ້ກະ? ບໍ່ກິນແລ້ວກໍຄະລຳເດ້ເນາະ. ຕ້ອງກິນແລ້ວຊະ ຊື້ໝູກະທະມາໃຫ້ເຈົ້າກິນ ກິນເດີ ບໍ່ກິນຄະລຳນະ. ນັ້ນແມ່ເນາະ. ໂອ້ ມາຮູ້ຈັກກັບແມ່ນົມນີ້ເກືອບ 2 ເດືອນໄດ້ພີ່ນ້ອງເອີຍ ແຕ່ວ່າບໍ່ເຄີຍໄດ້ເຫັນລາວກິນເຂົ້ານຳກັນຈັກເທື່ອ. ບໍ່ເຄີຍ. ເຄີຍບໍ່ຈັກເຈົ້າ? ຍັງເລີຍ. ມີແຕ່ລັກກິນຜູ້ດຽວຢູ່ເຮືອນ. ແຕ່ມື້ນີ້ນີ້ຕ້ອງກິນແນ່ເນາະ ໝູກະທະມັນຕ້ອງຊົມແຊວເນາະ ບໍ່ແມ່ນ. ແມ່ນໆ ອັນນີ້ກິນໄດ້ຢູ່ແລ້ວວ່າແມ່? ກິນນຳຊຸມລູກໄດ້ຢູ່ແລ້ວເນາະ. ຢ້ານວ່າແມ່ຄະລຳແນວອື່ນຫັ້ນນະ. ຄັນແມ່ອີ່ມແມ່ກໍແລ້ວ. ມີແຕ່ອີ່ມ ອີ່ມກ່ອນ. ມື້ນີ້ບໍ່ເພີ່ມກິນລະ. ບໍ່ຊົງດອກ ເບິ່ງວ່າຊິບໍ່ຊົງນະ. ບໍ່ ບາງເທື່ອ ເພາະວ່າລາວຊິຕຽມຄຳເວົ້າໄວ້ເດ້ ແມ່ເດີ ແມ່ອີ່ມແລ້ວ. ກິນແລ້ວແມ່ກິນ. ເພື່ອໄດ້ເພື່ອຄ່ຳຢູ່ແລ້ວເນາະ. ເບິ່ງໄປເບິ່ງມາແມ່ລາວຊິນ້ອຍກວ່ານ້ອງໆເພິ່ນອີກເດ້. ຂ້ອຍເບິ່ງນີ້ ແມ່ຈັກປີແລ້ວ? ໄດ້ແລ້ວ 45. 45 ເວົ້າອີ່ຫຼີ. ອີ່ຫຼີ. ແມ່ໜ້າຈະກວ່າຢູ່ນະ ເຮົາອະ ກວ່າຢູ່ດອກ ປະມານ 50 ນີ້ແຫຼະ. 50 ນັ້ນແຫຼະ ປະມານນີ້ແຫຼະ. ແມ່ກໍ ເພາະວ່າລູກຄົນໃຫຍ່ລາວ ອັນທີ່ເອົາຜົວຢູ່ບ້ານນັ້ນວ່າ ແຈ້ງຫຼວງຫັ້ນ ອາຍຸເທົ່າໃດຊະແມ່? 23 23 24 ປະມານ 23 24. ແມ່ມີເອົາກັບແຕ່ພໍ່ແລ້ວ ແມ່ອາຍຸເທົ່າໃດ? 15. ບໍ່ດອກ. ເອົາ ເອົາ ຕະລຸເລື່ອງເອົາ 15 ເນາະ. ລາວເອົາອາຍຸຫຼາຍເຕີບ. ບໍ່ແມ່ນວ່າມັນຄົນລະຢ່າງ ແມ່ກັບລູກກໍຄົນລະຢ່າງວ່າບຸນ. ນ້ອງຫົວງາມ ນ້ອງຫົວກໍຊິມີຄົນຈີບ ອັນວ່າໄວແດ່ ຫຼືວ່າບໍ່ຊັ້ນກໍດື້ເອງຊັ້ນນະ. ເນາະ ເອົາ ເອົາເນາະ ຮຽບຮ້ອຍພີ່ນ້ອງ ລົງຮຽບຮ້ອຍແລ້ວເດີເນາະ. ລາວ ແຕ່ລາວບໍ່ດື້ນະ. ຄົນສະໄໝແຕ່ກີ້ເພິ່ນຟັງພໍ່ຟັງແມ່ຄືຜູ້ສັ່ງນີ້. ເອົາ ເອົາ ມີ FC ເພິ່ນເບິ່ງຊົມເຊຍໃຫ້ກະ ບໍ່ໄດ້ ບໍ່ໄດ້ເດ້. FC ເພິ່ນທັງຫຼາຍເນາະ ເຂົ້າໄປອ່ານດ້ວຍຕົນເອງເນາະ. ໂດຍ ຄອມເມັນກໍມີແຕ່ດີໆ ພີ່ນ້ອງເອີຍເນາະ ກໍພະຍາຍາມເຊຍ ຢາກໃຫ້ນ້ອງມີເນາະ ແຕ່ວ່າທີ່ອື່ນບໍ່ເຊຍ ກໍເຈົ້າກໍບໍ່ໄດ້ ໃຫ້ອີກລະ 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 ບໍ່ດອກ ບໍ່ດອກ ເອົາ ຝາກຂອບໃຈ FC ເພິ່ນຫຼາຍໆຄົນແດ່ ເອົາ ຂໍຂອບໃຈທາງ FC ແລະຜູ້ໃຫຍ່ໃຈດີທຸກໆຊ່ອງເດີ ທີ່ຊົດຊ່ອຍນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີ ສາທຸ ແລະກໍຂອບໃຈພວກອ້າຍໝົດທຸກຄົນເດີ ທີ່ເສຍສະຫຼະທີ່ເວລາ ແລະກໍມາຫາພວກນ້ອງ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີ ສາທຸ ໂອ້ຍເນາະ ຄືແມ່ເດ້ ເວົ້າເປັນພາສາເຈົ້າກໍໄດ້ແມ່ ອອນຊວນ ອອນຈະລຸຊວນ ປວດເດີ ລາວຈະອາຍ ເຫັນບໍ່ ເວົ້າພາສາເຈົ້າກໍໄດ້ ເວົ້າຂອບໃຈເປັນພາສາເຈົ້າກໍໄດ້ ຂອບໃຈພໍ່ທົງເດີ ເດີ ໂດຍ ຢູ່ດີມີແຮງ ໝົດໝູ່ຄູ່ຄົນ ລູກຫັ້ນ ທີມງານຫັ້ນເດີ ໂດຍ ຢູ່ດີມີແຮງ ຢ່າເຈັບຢ່າໄຂ້ ໂດຍ ໂດຍ ເນາະ ເອົາເພິ່ນໄປອັນນັ້ນກ່ອນຊະ ໄວ້ກ່ອນຊະ ບາດນີ້ ລະເອົາຂຶ້ນ ຕຽມ ເອົາຂຶ້ນເທິງເຮືອນພຸ້ນລະ ມັນຈັ່ງ ມີແຕ່ຂັດສີສະວີວັນ ຂັດສີສະວີວັນເພິ່ນໃໝ່ ຊື້ແນວເຄືອບເງົາມາເຄືອບອີກ ເນາະ ກໍດີໃຈນຳ ມັນຍັງເພິ່ນລ້າງດ້ວຍ ມາຮອດມາເຖິງຮຽບຮ້ອຍພີ່ນ້ອງເນາະ. ໄປຊະພີ່ນ້ອງ ລົດມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ມື້ວານນີ້ຂອງບ່າວສອນ ເອີຍ ມື້ກ່ອນເນາະ ຂອງບ່າວສອນເນາະ. ມື້ນີ້ຂອງນ້ອງຫົວ ພີ່ນ້ອງ ເຊີໄພຣສ໌ສຸດເນາະ. ທາງບ່າວບຸນສາລະວັນກໍບໍ່ໄດ້ບອກໝູ່ຄູ່ດີເລີຍພີ່ນ້ອງເອີຍ ວ່າເພິ່ນຊິເຊີໄພຣສ໌ລົດເນາະ. ໄປຊະ ຈັ່ງໃດກໍລ່ຳລາແລ້ວ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈເດີ ຕະຫຼອດມາເນາະພີ່ນ້ອງເນາະ. ໄປແລ້ວ ສະບາຍດີ ໄປ.